ພາບບັນຍາກາດຂອງນ້ອງນັກຮຽນຈຳນວນ 1000 ກວ່ານ້ອງ ຂອງໂຮງຮຽນປາດຖະໜາ ຂຶ້ນສະແດງສິລະປະຫຼາກຫຼາຍລາຍການ ໃນກິດຈະກຳສະແດງສິລະປະວັນນະຄະດີຄັ້ງໃຫຍ່ປະຈຳສົກຮຽນ 2024-2025. ງານສະແດງສິລະປະວັນນະຄະດີປະຈຳສົກຮຽນ 2024-2025 ຂອງໂຮງຮຽນປາດຖະໜາ ໄດ້ຈັດຂຶ້ນໃນວັນທີ 22 ມິຖຸນາ 2025 ຢູ່ທີ່ຫໍວັດທະນະທຳແຫ່ງຊາດນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ບຸນຕີ ສິດທິນົນທອງ ທີ່ປຶກສາຂັ້ນສູງ ຜູ້ປະກອບການໂຮງຮຽນປາດຖະໜາ, ມີບັນດາຄະນະຜູ້ບໍລິຫານ, ຄະນະອຳນວຍການໂຮງຮຽນ, ຄູອາຈານ ແລະ ພໍ່ແມ່ຜູ້ປົກຄອງ ເຂົ້າຮ່ວມຮັບຊົມການສະແດງຢ່າງເປັນຂະບວນຟົດຟື້ນ. ງານສະແດງສິລະປະວັນນະຄະດີໃນຄັ້ງນີ້ ແມ່ນເປັນການສະແດງຄັ້ງຍິ່ງໃຫຍ່ຂອງນ້ອງນັກຮຽນ ເພື່ອສະເຫຼີມສະຫຼອງກ່ອນປິດສະຫຼຸບສົກຮຽນປີ 2024-2025 ນີ້, ເຊິ່ງໄດ້ມີນັກສະແດງ ກໍຄືນ້ອງນັກຮຽນ ຕາງໜ້າໃຫ້ແຕ່ລະຫ້ອງແຕ່ລະຊັ້ນຮຽນ ຕັ້ງແຕ່ຊັ້ນອະນຸບານ ຈົນເຖິງມັດທະຍົມສຶກສາຕອນປາຍ ມ.7 ເຂົ້າຮ່ວມສະແດງທັງໝົດ 1000 ກວ່ານ້ອງ ທີ່ຮ່ວມກັນຝຶກຊ້ອມມາເປັນເວລາດົນ ເພື່ອຂຶ້ນສະແດງຫຼາກຫຼາຍລາຍການ ໃຫ້ຄູອາຈານ, ພໍ່ແມ່ຜູ້ປົກຄອງ ແລະ ຜູ້ຊົມທີ່ເຂົ້າຮ່ວມງານ ໄດ້ຮັບຊົມ ແລະ ຕື່ນຕາຕື່ນໃຈກັບຄວາມສາມາດກ້າຄິດກ້າສະແດງອອກຢູ່ເທິງເວທີຂອງລູກຫຼານນັກຮຽນ ຜ່ານການສິດສອນຂອງຄູອາຈານຕະຫຼອດໄລຍະຜ່ານມາ. ສຳລັບງານສະແດງສິລະປະວັນນະຄະດີປິດສົກຮຽນຂອງໂຮງຮຽນປາດຖະໜາ ແມ່ນໄດ້ຈັດຂຶ້ນທຸກໆສົກຮຽນ ແລະ ມີຄວາມພິເສດໃນແຕ່ລະປີແຕກຕ່າງກັນໄປ, ແຕ່ຈຸດປະສົງຫຼັກກໍຄືການເປີດເວທີໃຫ້ກັບນ້ອງນັກຮຽນໄດ້ມີສ່ວນຮ່ວມ ແລະ ສະແດງຄວາມສາມາດ, ພ້ອມທັງເກັບກ່ຽວປະສົບການກັບການຂຶ້ນສະແດງເທິງເວທີ ແລະ ກ້າຄິດກ້າສະແດງອອກຫຼາຍຂຶ້ນ, ທັງຍັງເປັນການເຕົ້າໂຮມ ແລະ ຮັດແໜ້ນຄວາມສາມັກຄີລະຫວ່າງນັກຮຽນ, ຄູອາຈານ ແລະ ພໍ່ແມ່ຜູ້ປົກຄອງດ້ວຍກັນ. ໂດຍໃນປີນີ້ໄດ້ມີການສະແດງທີ່ຫຼາກຫຼາຍ ແລະ ພິເສດທັງໝົດ 20 ລາຍການ, ບໍ່ວ່າຈະເປັນການສະແດງບົດຟ້ອນແບບສິລະປະວັດທະນະທຳຂອງລາວ, ການເຕັ້ນ ແລະ ການສະແດງທີ່ມາໃນຮູບແບບເອກະລັກທີ່ໜ້າຮັກສົດໃສຂອງນ້ອງນ້ອຍນັກຮຽນ ທີ່ສ້າງຄວາມເບີກບານມ່ວນຊື່ນ, ສ້າງສຽງຫົວ ແລະ ຮອຍຍິ້ມໃຫ້ກັບຄູອາຈານ, ພໍ່ແມ່ຜູ້ປົກຄອງ, ລວມທັງຜູ້ຊົມຢ່າງມີຄວາມສຸກ ແລະ ພາກພູມໃຈ.